ບາຍດີທຸກຄົນ, ຂ້ອຍຊ່າງໂຢ ຊ່າງກີຕາ. ມື້ນີ້ເຮົາຈະມາຕັດໄມ້ຟິງເກີບອດເນາະ, ຕັດຮ່ອງ ຫຼືວ່າເສັ້ນສຳລັບຕິດເຟດ ເຟດພິນເນາະ ໂຕນີ້. ອັນນີ້ພໍດີມີລູກຄ້າທາງບ້ານມາເນາະ ສອບຖາມມາວ່າຢາກໄດ້ຟິງເກີບອດ ຢາກໄດ້ຟິງເກີບອດພິນທີ່ມັນສຳເລັດ ບໍ່ແມ່ນສຳເລັດ ທີ່ມັນຕັດຮ່ອງແລ້ວເນາະ. ຂ້ອຍກໍເລີຍອາສາຕັດໃຫ້ຊະ. ອັນນີ້ກໍບໍ່ແມ່ນຕັດໃຫ້ຊື່ເນາະ ເປັນການຊື້ຂາຍກັນນັ້ນແຫຼະທຸກຄົນ. ແລ້ວກໍຂ້ອຍກໍເລີຍເອົາໄມ້ໂຕນີ້ໃຫ້ເລີຍ. ອັນນີ້ເປັນໄມ້ກະລຶມ ອັນນີ້ເປັນໄມ້ກະລຶມຢ່າງດີເລີຍ ເປັນໄມ້ຫາຍາກລາຍງາມ. ປົກກະຕິແລ້ວກໍຈະບໍ່ໄດ້ເນາະອັນນີ້ ແຕ່ວ່າເຮົາເຮັດໃຫ້ເລີຍຊະ. ອັນນີ້ຖືວ່າຮັບລູກຄ້າຄົນແລກນະ. ປົກກະຕິເຮົາຈະບໍ່ໄດ້ເຮັດແບບນີ້ນະ ຈະບໍ່ໄດ້ເຮັດໃຫ້ລູກຄ້າ, ແຕ່ວ່າຕອນນີ້ເຮົາມາເປີດໃຈມາເຮັດໃຫ້ເນາະ ສຳລັບຜູ້ທີ່ຢາກໄດ້ເອົາໄປເຮັດພິນເອງເດີທຸກຄົນເດີ. ແລ້ວກໍຈະເປັນ ອັນຈະເປັນສະເກວພິນທີ່ຂ້ອຍໃຊ້ຢູ່ ເປັນພິນຂະໜາດກາງນະ ໂຕນີ້ນະ. ເຮົາກໍຈະຕິດແບບນີ້ ໃສ່ກາວສອງໜ້າ ຫຼືວ່າສະກອດສອງໜ້າ ຫຼືວ່າກາວຮ້ອນກໍໄດ້ ຕິດໄວ້ກັບໄມ້ຟິງເກີບອດໂຕນີ້ ເພື່ອທີ່ຈະທຳການເລື່ອຍເນາະ. ເຮົາຈະເລື່ອຍໄປຕາມຮ່ອງທີ່ເຮົາຂີດຢູ່ນີ້ເນາະ. ກ່ອນອື່ນເຮົາຈະມາປ່ຽນໃບໂຕນີ້ເນາະ ປ່ຽນໃບຕັດ ໃສ່ໃບນ້ອຍໆເດີ. ໂອເຄ ໂອເຄ ຕອນນີ້ໃບເລື່ອຍເຮົາກໍພ້ອມແລ້ວເດີ. ເອີຍ ຍັງບໍ່ພ້ອມນະທຸກຄົນນະ ມັນເຫຼີງ ໃສ່ແຫວນຮອງຜິດ. ດຽວແປັບໜຶ່ງ ແກະໃໝ່. ໂອເຄ ຕອນນີ້ໃບເລື່ອຍເຮົາກໍພ້ອມແລ້ວເດີທຸກຄົນ. ແລ້ວກະອັນນີ້ຈະມີ ອັນນີ້ສຳລັບ ອັນນີ້ເຂົາເອີ້ນລາງສະໄລ ຈະໃຊ້ງານແບບນີ້ເລີຍນະ ເບິ່ງເລີຍນະທຸກຄົນ. ຍັງບໍ່ທັນແລ້ວເດີທຸກຄົນເດີ. ດຽວເຮົາຈະຕັ້ງ ດຽວຈະຕັ້ງໄລຍະ ເອີຍ ຕັ້ງໂຕນຳ ສຳລັບນຳຮ່ອງໂຕນີ້ເນາະ ນີ້ນຳຮ່ອງໂຕນີ້ເນາະ. ດຽວຈະເຮັດເອົາເຫຼັກນ້ອຍໆມາໃຫ້ມັນພໍດີກັບໂຕນີ້ ເພື່ອທີ່ເຮົາຈະເລື່ອຍແລ້ວມັນຈະໄດ້ຕາມທີ່ເຮົາຂີດໄປທຸກອັນເນາະ. ດຽວຂໍເວລາແປງໂຕນີ້ກ່ອນເດີ ເພາະວ່າໂຕນີ້ມັນເປັນຮ່ອງເລິກໄປ ໃບເລື່ອຍມັນບໍ່ເຖິງ. ເພາະວ່າເຮົາຕ້ອງການຕັດທີ່ຈະເບິ່ງ ຢາກຈະເບິ່ງວ່າຮ່ອງມັນຈະໄປແບບໃດ ແລະ ເຮົາຈະທຳການເລື່ອຍ ແລ້ວກໍໃສ່ເຫຼັກນ້ອຍໆແທງເຂົ້າໄປ ເພື່ອເປັນຈຸດ ເພື່ອເປັນຫຼັກ ເປັນຫຼັກນຳທາງທີ່ເຮົາຈະເລື່ອຍໃນແຕ່ລະຂັ້ນ. ໂອເຄ ຕອນນີ້ເຮົາໄດ້ຮ່ອງ ໄດ້ຮ່ອງນຳແລ້ວເນາະ. ບາດນີ້ເຮົາກໍຈະມາຕັດເນາະ. ໄດ້ອົງສາ ແລ້ວກະຂີດເອົາເຫຼັກມາແທງ ມັນພໍດີເນາະ. ຂັ້ນຕອນການທຽມໂຕນີ້ລະ ມັນກໍຈະຍາກໜຶ່ງ ເພາະວ່າອັນນີ້ເຮົາເຫິງໆເຮັດເທື່ອໜຶ່ງ ແລ້ວກໍຫຼັງຈາກທີ່ເຮັດແລ້ວ ເຮົາກໍຈະມີການເອົາໄປເລື່ອຍຫຼາຍຢ່າງນະ ກໍເລີຍວ່າຕ້ອງເຮັດໃໝ່ເລື້ອຍໆ ສຳລັບອັນໂຕນຳອັນນີ້ ເພາະວ່າມັນບໍ່ໄດ້ເຮັດແຕ່ຢ່າງດຽວເນາະ ສຳລັບເຄື່ອງເລື່ອຍໂຕນີ້ ມັນເຮັດຫຼາຍຢ່າງ. ໂອເຄ ຕອນນີ້ເຮົາກໍໄດ້ຮ່ອງນຳແລ້ວເດີ. ຂັ້ນຕອນຕໍ່ໄປເຮົາກໍຈະມາເອົາເຫຼັກມາແທງໃສ່ບ່ອນນີ້ ເຫັນບໍ່? ດຽວເຮົາຈະເອົາເຫຼັກມາແທງໃສ່ບ່ອນນີ້ເດີ. ສຳລັບໃຜທີ່ບໍ່ເຄີຍເຮັດ ຢາກເຮັດພິນ ຫຼືວ່າຢາກເຮັດກີຕາ ເຮັດຟິງເກີບອດພິນ ຫຼືຟິງເກີບອດກີຕາແບບງ່າຍໆ ກໍເບິ່ງຄລິບນີ້ເດີທຸກຄົນເດີ ເບິ່ງໃຫ້ຈົບ. ໃຜຢາກເຮັດເປັນ ຢາກເຮັດງ່າຍ ຢາກເຮັດໄວ. ໂອເຄ ຫຼັງຈາກທີ່ຂ້ອຍໄດ້ຕຳແໜ່ງແລ້ວ ຂ້ອຍກໍຈະເອົາເຫຼັກໂຕນີ້ແທງເຂົ້າໄປນະ. ດຽວປະເມີນເບິ່ງວ່າຈະເອົາສ່ຳໃດ. ນີ້ ຈະແທງເຂົ້າປະມານນີ້ນະ. ຕອກເຂົ້າກ່ອນເດີ ຕອກຊິແໜ້ນໆເດີທຸກຄົນເດີ. ອັນນີ້ຈະເປັນໂຕນຳຮ່ອງໂຕນີ້ ເຮົາສາມາດເລື່ອນໄດ້ໂຕນີ້ ໃບເລື່ອຍມັນກໍຈະແລ່ນມາຖືກໂຕທີ່ເຮົາຂີດເລີຍເນາະ. ຕັດໃຫ້ມັນພໍດີ. ໂອເຄ ມາເລື່ອຍກັນເລີຍ. ໃບເລື່ອຍມັນຢາກຕ່ຳໂພດນະ ເພາະວ່າໂຄງສ້າງໄມ້ອັດໂຕນີ້ມັນແອ່ນລົງ ມັນແອ່ນລົງໄປນະ ມັນຖືກຄວາມຊື້ນ ມັນກໍບິດບ້ຽວໄປ. ດຽວມາເລື່ອຍເບິ່ງກ່ອນວ່າມັນຈະໄດ້ຫຼືບໍ່ ຖ້າບໍ່ໄດ້ກໍອາດຈະປັບໃໝ່. ປິ່ນໃຫ້ເບິ່ງ ນີ້ເນາະ. ຕາມນີ້ເດີ ເຮັດຕາມນີ້ເລີຍເດີທຸກຄົນເດີ. ເບິ່ງໃກ້ໆ. ຕິດຕັ້ງໃບແລ້ວ ຕິດຕັ້ງຫຍັງຮຽບຮ້ອຍ ເຮົາກະໃຊ້ເວລາຕັດກະຈະບໍ່ດົນເນາະທຸກຄົນເນາະ ປະມານ3 4 5 ນາທີ ປະມານນີ້ແຫຼະ. ໂອເຄ ຄລິບນີ້ກະຂໍຈົບຄລິບພຽງເທົ່ານີ້ເນາະ ເບິ່ງໃຫ້ຈົບເດີທຸກຄົນເດີ. ເປັນຈັ່ງໃດຄອມເມັນມາ ຖ້າຄລິບນີ້ມີປະໂຫຍດກະຝາກກົດໄລກົດແຊໃຫ້ແດ່ເດີ. ເອ ແລ້ວລະເດີ ອັນນີ້ກະຄືຟິງເກີບອດສຳລັບພິນນະທຸກຄົນນະ ເຮັດຈາກໄມ້ກະລຶມລາຍງາມໆເລີຍທຸກຄົນເດີ. ອັນນີ້ເຮັດໃຫ້ລູກຄ້າຈາກທາງບ້ານສັ່ງຢາກໄດ້ເນາະ ຂ້ອຍກະເລີຍເຮັດໃຫ້ຊະ ຢາກໄດ້ຂໍຊື້ເນາະ ຂໍຊື້ນຳ. ໂຕນີ້ເຮົາກະເຮັດໃຫ້ໃນລາຄາ120,000ນະທຸກຄົນນະ. ສຳລັບໃຜທີ່ຢາກໄດ້ກະສາມາດສອບຖາມສັ່ງເຮັດໄດ້ເດີທຸກຄົນ ສຳລັບຟິງເກີບອດທີ່ເຮົາຕັດສຳເລັດແບບນີ້ເນາະ. ສ່ວນຄວາມກວ້າງອັນນັ້ນກະເອົາໄປເຮັດເອງເນາະ. ເຮົາຈະເຮັດໃຫ້ມາປະມານນີ້ເນາະ ໃນລາຄາ120,000ເດີທຸກຄົນ. ແຕ່ວ່າຄົນທີ່ຈະສັ່ງຕໍ່ໄປນີ້ເນາະ ສຳລັບລາຍໄມ້ໂຕນີ້ອາດຈະບໍ່ໄດ້ເລີຍເດີ ຈະເປັນໄມ້ທຳມະດາທົ່ວໄປເນາະ. ອັນນີ້ເປັນ ເຮົາຕັ້ງໃຈເຮັດໃຫ້ແບບໂຊນະ ເປັນແບບຢ່າງໂຊໃຫ້ເບິ່ງ ໂຊລວດລາຍ ກະເລີຍຢາກໃຫ້ຄົນທີ່ມາສັ່ງເປັນຄົນແລກກະແລ້ວກັນນະ ກະເລີຍເອົາໄມ້ໂຕນີ້ໃຫ້ໄປເລີຍເນາະ. ນີ້ເປັນໄມ້ກະລຶມທີ່ລາຍງາມໆ ເປັນໄມ້ຫາຍາກເນາະທຸກຄົນເນາະ ເປັນໄມ້ທີ່ລາຄາແພງນະທຸກຄົນນະ. ໂອເຄ ຄລິບນີ້ກະປະມານນີ້ ສົນໃຈກະສັ່ງເຮັດໄດ້ເນາະ.